ສະບາຍດີທຸກຄົນເນາະ, ມື້ນີ້ເຮົາມາໃນຄິງຊໍດູນາ 199 ທາດຄ້ອນ. ດຽວເຮົາຈະມາຕີໃຫ້ເບິ່ງເນາະ, ວິທີຕີສຳລັບທາດຄ້ອນ ກະບໍ່ໄດ້ຍາກເນາະ, ລັກສະນະກັບດັກຄ້າຍໆຄືທາດອັນອື່ນເນາະ, ເລືອດຫ້າມຫຼຸດ 50% ແລ້ວກະກັບດັກ 25%. ດຽວເຮົາເຂົ້າຕີໃຫ້ເບິ່ງເນາະ, ເຮົາມາສາມຄົນຄືເກົ່າ ແບບງ່າຍໆເລີຍເນາະ. ເຂົ້າໄປເຮົາກະຢຽບເນາະ, ມັນກະຈະແຕກອອກມາເປັນສາມໂຕ, ເຮົາກະຈະຕີໂຕນັ້ນກ່ອນເນາະ, ໂຕປອມ. ຕີໂຕນີ້ເບິ່ງ, ໂຕຈິງໂຕປອມ, ໂຕຈິງນະໂຕນີ້ນະ, ຫັນມາຕີໂຕປອມ. ໂຕປອມມັນຈະບາງກວ່າເນາະ, ຕີໜ້ອຍໜຶ່ງເລືອດມັນກະຫຼຸດລະ. ຂ້າໂຕປອມກ່ອນເນາະ, ກັບດັກມັນຈະມາ 25% ເນາະ. ເວລາກັບດັກຕຶກໆໆມານີ້ ພະຍາຍາມຢ່າແລ່ນເດີ, ໃຫ້ຈຶ່ງຢູ່ຊື່ໆ. ຖ້າຜູ້ໃດແລ່ນແລ້ວແມ່ນກຽມນັອກໂລດເນາະ. ມັນຈະມາຂ້າງແລ້ວກະມາເທິງແບບນີ້ 25% 900 ປາຍເນາະ ສຳລັບເຂົາ. ຮຽບຮ້ອຍເນາະ, ມັນຈະມີທິ່ມເລືອດແບບນີ້. ເລືອດແບບນີ້ ຖ້າມັນເກີດຢູ່ໃນໂຕຄິງນະ ໃຫ້ຫຍັບຄິງໜີເນາະ, ເພາະວ່າມັນຈະເສີມເລືອດໃຫ້ຄິງຕະຫຼອດ, ເຮັດໃຫ້ຕີຄິງບໍ່ຕາຍ. ພະຍາຍາມລຸມຕີໂຕຈິງເນາະ, ໃຫ້ມັນຕີອອກເປັນສູນ ແລ້ວກະເລືອດຫຼຸດເຄິ່ງໜຶ່ງໃຫ້ວິບເກີດຫັ້ນນະ, ແລ້ວກະເນັ້ນຕີໃຫ້ມັນເປັນ ຕີບໍ່ເຂົ້າຫັ້ນລະ, ແລ້ວກະຈັ່ງຂ້າໂຕປອມອີກໂຕໜຶ່ງຫັ້ນເນາະ. ຕີໄປເລື້ອຍໆເນາະ, ລຸມສາມ. ປັບ ເຫັນບໍ່? ເລືອດເກີດຢູ່ໃນໂຕຄິງ ແລ້ວເຮົາກະຫຍັບໜີແບບນີ້. ກັບດັກມາລະ ທາງຂ້າງອີກລະ. ພະຍາຍາມເບິ່ງເລືອດເນາະ, 25% ກະຖືວ່າຫຼາຍເຕີບຢູ່ເດ້. ແຕ່ບໍ່ແຕກແຮງເທົ່າທາດແສງ, ທາດແສງມັນຈະອອກ 50% ເລີຍ. ເຫວຫາຍບໍ່ນະ, ແຕ່ວ່າທາດນີ້ມັນຈະເປັນກັບດັກໜາມ. ເຮົາຢຽບເລືອດແບບນີ້ ກັບດັກມັນຈະເພີ່ມອີກປະມານ 5% ຫຼື 10% ນີ້ແຫຼະ. ຈາກ 25 ກະຈະເປັນ 30 ຫຼື 40%. ເຮົາເອົາແຕ່ເຕົ້ານ້ອຍມາເນາະ, ລືມເບິ່ງເຕົ້າໄວ້. ຕີໄປເລື້ອຍໆ. ກັບດັກມາອີກແລ້ວເນາະ, ກຽມເບິ່ງເລືອດເນາະ, ຈັງຫວະນີ້ບວກຫົວເຮົາກະໝົດ. ຫຍັບຂຶ້ນມາແລ້ວກະຕີທາງເທິງເນາະ ແບບນີ້. ວິບເກີດລະບາດນີ້. ໂອ້ ສ່ຽງຖືກດູດເດ້ ຈັງຫວະນີ້ຕ້ອງຖືກດູດລະເນາະ, ເຮົາເຄຍວິບບໍ່ທັນແນ່ນອນ. ລຽບຮ້ອຍ ອາເລັກຖືກດູດໄປແລ້ວ. ມັນຈະດູດເຮົາເຂົ້າໄປໄດ້ ແລ້ວມັນຈະເອົາເລືອດເຮົາມາເສີມເລືອດໃຫ້ຄິງແບບນີ້, ເຮັດໃຫ້ເລືອດຄິງພຸ່ງຢ່າງດຽວເນາະ. ໂອ້ ເຮົາກໍອາດຈະຖືກຂັງ ຖືກດູດຄືກັນເນາະ, ເພາະວ່າໜີບໍ່ທັນນີ້ ຈັງຫວະນີ້. ເຮົາຂ້າວິບ ໂອ້ຍ ແລ່ນບໍ່ທັນລະ. ໂອ້ຍ ຖືກດູດອີກແລ້ວ. ມັນຈະກັດເລືອດເຮົາແບບນີ້ເນາະ, ໄປເພີ່ມໃຫ້ຄິງ 25 25% ປະມານສີ່ເທື່ອ ແລ້ວມັນກໍຈະປ່ອຍເຮົາອອກມາເນາະ. ເລືອດເຮົາເຫຼືອ 25% ແລ້ວມັນກໍປ່ອຍເຮົາອອກມາ. ອອກມາເຮົາຮີບເສີມເລືອດເນາະ, ຖ້າບໍ່ເສີມມັນຈະຕີເຮົາອາດຈະຕາຍໄດ້ກໍມີ, ເພາະວ່າເລືອດເຮົາເຫຼືອແຕ່ 25%. ກ່ອນວ່າມັນຕີຄ່ອນຂ້າງຍາກ ເພາະວ່າອາເລັກຫຼິ້ນສອງ ID ເນາະ, ເວດກໍຂອງລາວ ອັນນີ້ກໍຂອງລາວ, ມັນກໍເລີຍວ່າອາດຈະບໍ່ທັນເບິ່ງແດ່ຫັ້ນນະ, ມັນກໍເລີຍຖືກດູດງ່າຍ. ນີ້ ໂອ້ຍ ຖືກດູດອີກລະ. ຄັກບາດນີ້ ເລືອດມັນເຕັມກໍຄັກ ປານຕີໃໝ່ເນາະ. ແຕ່ວ່າເຮົາຜ່ານຊ່ວງກັບດັກມາລະ, ມີແຕ່ອົດທົນອີກໜ້ອຍເນາະ. ຈັງຫວະນີ້ຂ້ອຍອາດຈະຖືກດູດໄດ້ ເພາະວ່າເວລາມັນສ້າງວົງຊິຄ່ອຍໆລົງມາລຸ່ມ, ຂ້ອຍອາດຈະຖືກຂັງເນາະ ຖ້າລາວບໍ່ມາຢືນຄ້ຳໃຫ້ຂ້ອຍນະ. ນີ້ເນາະ ໃຫ້ລາວມາຢືນຄ້ຳໃຫ້ ແລ້ວຂ້ອຍກໍແລ່ນຂຶ້ນມາແບບນີ້ ແລ້ວກໍໄປຕີຄິງຕໍ່ເນາະ. ຕີຈັ່ງໃດກໍເນາະ ເນັ້ນໃຫ້ມັນອອກເປັນສູນຫັ້ນນະ ໃຫ້ມັນໄວສຸດ. ເຕົ້າເຮົາກໍເລີ່ມໝົດຫຼາຍລະ ສ່ຳກັບຕີໃໝ່. ແຕ່ບໍ່ເປັນຫຍັງເນາະ, ເຮົາຍັງບໍ່ຂ້າຕົວປອມ ແລ້ວມັນກໍຍັງບໍ່ທັນຕີອອກເປັນສູນ. ຖ້າມັນຕີອອກເປັນສູນແລ້ວ ເຮົາຖືກດູດນີ້ ຖືວ່າຈົບເລີຍເນາະ, ໄດ້ຕີໃໝ່ແບບນີ້ເນາະ. ໂຕວິບນີ້ນະ ມັນຈະຕີອອກທຸກບາດເລີຍເນາະ, ເວລາຜູ້ໃດແທງນີ້ ໂອ້ ທໍລະມານຂະໜາດ ເປືອງເຕົ້າ. ໂອເຄ ຖືກ ຫຼຸມສາມນີ້ກໍຢາກຫຍຸ້ງຢູ່ເດ້ ເຖິງວ່າເລືອດຈະ 3000 4000 ກໍຢ່າ ເພາະມັນຕີອອກນີ້ ມາເຈີຂ້ອຍລະບາດນີ້ ປຸ້ນ ລັວໆເລີຍນະ ແບບມັນຕີອອກທຸກໝັດເລີຍນະ ສະກິວຫຍັງກໍກັນບໍ່ຢູ່ເນາະ ແບບນີ້ເລີຍ ຕ້ອງໄດ້ເສີມເລືອດຕະຫຼອດ ບາດ 100 100 ບວກ 100 ບວກ ເຂົ້າທຸກບາດເນາະ ບໍ່ພາດຈັກບາດເລີຍ. ຄ່ອນຂ້າງແຮງນະ ແບບວິບນີ້ນະ ຄັນວ່າປັນກັນແທງຄົນລະໂຕກໍຍັງໄຄ ແຕ່ວ່າອັນນີ້ຄົນດຽວຖືກລຸມສາມ ແບບນີ້ກໍລວມກັບຄິງພ້ອມນີ້ກໍຢາກຫຍຸ້ງຢູ່ເນາະ ເຕົ້າອາດຈະບໍ່ພໍກໍເປັນໄດ້. ຕີໄປເລື້ອຍໆເນາະ. ໂອ້ ເຕົ້າເຫຼືອໜ້ອຍລະ ຊິຈົບບໍ່ນໍຄິງບາດນີ້? ອາເລັກເພິ່ນຖືກດູດເນາະ ຖືກວົງດູດ ລາວແລ່ນລົງລະ. ຕີຕໍ່ໄປເລື້ອຍໆ ເອົາ ໃຫ້ມັນອອກເປັນສູນ. ມັນກັດເຮົາແປັບດຽວໜຶ່ງ ເລືອດເຮົາ 3900 3800 ເນາະ ແປັບດຽວໜຶ່ງ ເກືອບໝົດ. ຕີເປັນສູນລະ ຫັນຕີວິບບາດນີ້ ຫັນຕີວິບ ແລ້ວກໍໄປຂ້າຕົວປອມກ່ອນບາດນີ້. ເກືອບຊວຍເນາະ ເຕົ້າເຮົາເກືອບເບິດ. ໂອ້ຍ ຈົບໄດ້ຢູ່ບໍ່ນໍ? ມາລຸ້ນນຳກັນວ່າຈະຈົບໄດ້ບໍ່ ເພາະວ່າເຕົ້າກໍເຫຼືອໜ້ອຍເຕັມທີລະ. ອີເວັນຄ່ອນຂ້າງໜ້ອຍໜ້ອຍໜຶ່ງ ເຮົາເອົາມາເຕັມເນາະ ເຫຼືອແຕ່ເທົ່ານີ້ ເຫຼືອຫ້າເຕົ້າ ເຕົ້າເລືອດ. ເສີມໄວ້ເລີຍເນາະ ເພາະວ່າຢຽບວົງມັນຈະກັດເລືອດເຮົາ 300 ບໍ. ຖ້າວົງເກີດເນາະ ຖ້າວົງເກີດ ແລ້ວກໍຖ້າວິດເກີດ. ແລ່ນລໍຖ້າ ລໍມັນງ່າຍຢູ່ ຄິງທາດຄ້ອນ. ວົງເກີດລະ ເຂົ້າວົງ. ວົງນີ້ຖ້າບໍ່ຢາກອະນຸຍາດວົງກັນ ແລ້ວມັນຜູ້ໃດຢູ່ໃກ້ວົງໃດລະເຂົ້າວົງນັ້ນໂລດ. ອັນນີ້ເນາະ ໜ້າທີ່ເຮົາແມ່ນເຄຍວິບກ່ອນ ເຄຍວິບໃຫ້ທັນເນາະ. ມີເວດກໍໄຄໜ້ອຍໜຶ່ງ ມັນຈະເປີດປຶ້ມໃຫ້. ວິບກິນເກີດລະ. ອາເລັກຕິດວົງດູດເນາະ ຈັງຫວະນີ້ຕິດຜິດຄືກັນ ເຮົາກໍໄລ່ວິບໄປໃຫ້ມັນກິນເນາະ. ນີ້ເດ້ ມັນຈັງໄລເດ້ ມັນບໍ່ກິນວິບຫັ້ນນະ. ເຂົ້າວົງເຮົາ ຢ່າລັງເລເນາະ ຖ້າເຮົາຈະເຂົ້າວົງໃດ ເຮົາແລ່ນຕໍ່ເລີຍ ແລ້ວໄປຈຶ້ງຢູ່ວົງນັ້ນໂລດ. ເຄຍວິບໃຫ້ໄວເນາະ ແບບນີ້ ແລ້ວກໍມາລຸມຕີເລີຍບາດນີ້. ແຕ່ວ່າຕອນນີ້ເຮົາຕິດຜິດເນາະ ຖ້າຕີເປັນສູນມັນຈະສ້າງວົງໃສ່ເຮົາເລີຍ ເພາະວ່າເຮົາຕິດຜິດເນາະ ມັນເລີບເຮົາຢູ່. ແຕ່ວ່າຕອນນີ້ມັນຕີເຂົ້າ ມັນກໍເລີຍດູດບໍ່ໄດ້. ໄປເຂົ້າວົງເນາະ. ຈົບໄດ້ຢູ່ເນາະ ຮອບນີ້ຈົບໄດ້ຢູ່ ຖືວ່າງ່າຍຢູ່. ເລືອດມັນກໍຫຼຸດ 25% ລະ ຖ້າຖືກດູດກໍບໍ່ເຟວລະ. ທາດຄ້ອນເຮົາກໍບໍ່ຄ່ອຍມັກປານໃດເນາະ ເພາະວ່າເຮົາບໍ່ຢາກແລກປານໃດ ເຮົາຢາກແລກທາດໄຟກັບໄຟຟ້າ. ເຂົ້າວົງກ່ອນເນາະ ເຂົ້າວົງກ່ອນບາດນີ້. ໃຫ້ມັນກິນວິບເນາະ ແລ້ວກໍໄປລຸມມັນເລີຍບາດນີ້ ເລືອດມັນໜ້ອຍລະ. ຫັນລຸມມັນເລີຍເນາະ ເລືອດມັນໜ້ອຍ ສອງຄົນລຸມກໍຕາຍແລ້ວບາດນີ້ ສະກິວຄົບ. ຮຽບຮ້ອຍບາດນີ້. ເອົ້າ ພໍດີວົງເກີດ ມັນຕາຍກ່ອນເນາະ. ຮຽບຮ້ອຍເນາະ ສຳລັບການແລກ 199 ເຮົາກໍຈະໃຊ້ແຫວນນີ້ 15 ອັນ ແລ້ວກໍຈະເປັນຫີນ ດຽວກົດເອົາກ່ອນ ເພາະວ່າມື້ນີ້ເຮົາປ່ຽນກັນເອົາເນາະ ມື້ນີ້ຂ້ອຍເອົາ ມື້ໜ້າ ອາເລັກເອົາເນາະ ກໍເລີຍວ່າສະຫຼັບກັນເອົາ. ແຕ່ລາວຫຼິ້ນສອງໄອດີເນາະ ລາວຈະໄດ້ຫີນຫຼາຍກວ່າ. ທີມເຕົ້າເລືອດໂຊ ບໍ່ໝົດເຕົ້າເລືອດ ໂອ້ ເວດບໍ່ໄດ້ແທງຫຍັງ ເວດຢືນຊ່ວຍຊື່ໆ. ໂອເຄ ຢູນຽມສະໂຕນ ສິ່ງທີ່ເຮົາຕ້ອງໃຊ້ 15 ອັນເນາະ ຈະພັດທະນາຈາກ 139 ໃຫ້ເປັນ 199 ແລ້ວອັນນີ້ກໍກົດກະເປົາກໍຈະໄດ້ຫີນ ຫີນຄ້ອນ ໄດ້ມາເຮົາກໍກົດໃຫ້ມັນຫາຍເລີຍເນາະ ກະເປົາ ດຽວເອົາໄວ້ກ່ອນເນາະ ກົດໃຫ້ມັນຫາຍເລີຍ ມື້ໜ້າເຮົາຈັ່ງອັນນັ້ນ ອອກໄປເນາະ ບັດນີ້ເນາະ. ກໍຈົບເນາະ ສຳລັບການຕີຄິງ 199 ທາດຄ້ອນແບບງ່າຍໆ ບໍ່ໄດ້ຫຍຸ້ງໄດ້ຍາກ. ມີຫຍັງບໍ່ເຂົ້າໃຈວ່າຫຍັງກໍສອບຖາມໄດ້ເດີ. ຈັ່ງໃດກໍຝາກກົດໄລ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃນການທຳຄລິບ.